ໃນຕອນບ່າຍຂອງວັນທີ 31 ພຶດສະພາ 2025 ຜ່ານມາ, ຢູ່ທີ່ໂຮງແຮມດອນຈັນພາເລດ ໄດ້ມີພິທີປະດັບຫຼຽນໄຊແຮງງານຊັ້ນໜຶ່ງ, ຊັ້ນສອງ, ຊັ້ນສາມ, ຫຼຽນກາແຮງງານ, ໃບຍ້ອງຍໍລັດຖະບານ, ໃບຍ້ອງຍໍກະຊວງ ແລະ ໃບຍ້ອງຍໍສະຫະພັນກິລາເພາະກາຍແຫ່ງຊາດລາວ ໃຫ້ຄະນະສະຫະພັນກິລາເພາະກາຍແຫ່ງຊາດລາວ, ຄູຝຶກ, ນັກກິລາ ແລະ ຜູ້ສະໜັບສະໜູນທີ່ມີຜົນງານດີເດັ່ນໃນສົກປີ 2024 ໂດຍການເປັນປະທານຂອງທ່ານຮອງສາດສະດາຈານປະລິນຍາເອກ ພຸດ ສິມມະລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານປະລິນຍາເອກ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ປະທານສະຫະພັນກິລາເພາະກາຍແຫ່ງຊາດລາວ, ມີພາກສ່ວນທີ່ກ່ຽວຂ້ອງ ພ້ອມດ້ວຍຫົວໜ້າກົມ, ຮອງກົມ, ພະແນກການ, ພະນັກງານກະຊວງສຶກສາທິການ ແລະ ກິລາ, ຄະນະບໍລິຫານງານສະຫະພັນກິລາເພາະກາຍແຫ່ງຊາດລາວ, ນັກກິລາເພາະກາຍທີມຊາດລາວ ແລະ ຜູ້ໃຫ້ການສະໜັບສະໜູນທຸກພາກສ່ວນເຂົ້າຮ່ວມ. ໃນພິທີພາຍຫຼັງໄດ້ຮັບຊົມວິດີໂອຮູບພາບຜົນງານການເຄື່ອນໄຫວຕະຫຼອດປີ 2024 ຂອງສະຫະພັນກິລາເພາະກາຍແຫ່ງຊາດລາວແລ້ວ, ທ່ານ ຄຳພະໄພວັນ ວົງໄຊ ຮອງປະທານເລຂາທິການສະຫະພັນເພາະກາຍແຫ່ງຊາດລາວ ໄດ້ຂຶ້ນລາຍງານການເຄື່ອນໄຫວວຽກງານປີ 2024. ສະຫະພັນກິລາເພາະກາຍແຫ່ງຊາດລາວ ຫຼື ສພກລ ໄດ້ຜ່ານການຈັດຕັ້ງເຄື່ອນໄຫວຕາມຂໍ້ຕົກລົງວ່າດ້ວຍຮັບຮອງຈັດຕັ້ງຄະນະບໍລິຫານງານສະຫະພັນກິລາເພາະກາຍແຫ່ງຊາດລາວ ໂດຍເຫັນໄດ້ເຖິງຄວາມໝາຍຄວາມສຳຄັນຕໍ່ການວາງແຜນເຄື່ອນໄຫວພັດທະນາກິລາເພາະກາຍພາຍໃນ ແລະ ຕ່າງປະເທດຢ່າງຕໍ່ເນື່ອງ, ມີເປົ້າໝາຍຊັດເຈນຕາມການປ່ຽນແປງໃໝ່ຍຸກປັດຈຸບັນ, ເພື່ອໃຫ້ການພັດທະນານັກກິລາເພາະກາຍມີຄຸນນະພາບ, ສາມາດແຂ່ງຂັນກັບສາກົນ, ມີການພັດທະນາບຸກຄະລາກອນ ແລະ ຄູຝຶກຢ່າງຕໍ່ເນື່ອງ, ມີເປົ້າໝາຍຊັດເຈນ ແລະ ວາງແຜນດຳເນີນການແຂ່ງຂັນພາຍໃນ ແລະ ສາກົນລ່ວງໜ້າ 2 ປີ ເພື່ອໃຫ້ນັກກິລາມີເປົ້າໝາຍ ແລະ ວາງຕາຕະລາງຝຶກແອບເປັນປົກກະຕິທຸກມື້, ໂດຍຜ່ານການຕິດຕາມຫົວໜ້າຄູຝຶກທຸກວັນ ແລະ ປະເມີນສະພາບຮ່າງກາຍທຸກໆ 30 ວັນ ຈົນກວ່າຈະແຂ່ງຂັນລາຍການນັ້ນສຳເລັດ. ໃນປີ 2024 ສະຫະພັນກິລາເພາະກາຍແຫ່ງຊາດລາວ ສພກລ ມີຫຼາຍຜົນງານພົ້ນເດັ່ນຕະຫຼອດປີ ໃນການເຄື່ອນໄຫວທັງພາຍໃນ ແລະ ຕ່າງປະເທດດັ່ງນີ້: ສົ່ງຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມແຂ່ງຂັນເວທີຕ່າງໆ ປະກອບມີ ໄດ້ຮັບກຽດເປັນເຈົ້າພາບຈັດການແຂ່ງຂັນເພາະກາຍຊິງແຊ້ມອາຊີຕາເວັນອອກສຽງໃຕ້ຄັ້ງທີ 18 ສາມາດຍາດໄດ້ຫຼຽນຄຳຫ້າຫຼຽນ, ຫຼຽນເງິນສີ່ຫຼຽນ ແລະ ຫຼຽນທອງ 15 ຫຼຽນ, ເຂົ້າຮ່ວມແຂ່ງຂັນຊິງແຊ້ມເອເຊຍຄັ້ງທີ 56 ທີ່ປະເທດອິນໂດເນເຊຍ ສາມາດຍາດໄດ້ຫຼຽນເງິນໜຶ່ງຫຼຽນ ແລະ ເຂົ້າຮ່ວມແຂ່ງຂັນຊິງແຊ້ມໂລກຄັ້ງທີ 15 ທີ່ປະເທດມາລດີບ ສາມາດຍາດໄດ້ຫຼຽນຄຳສອງຫຼຽນ, ຫຼຽນເງິນສອງຫຼຽນ ແລະ ຫຼຽນທອງໜຶ່ງຫຼຽນ. ສະຫຼຸບປີ 2024 ສະຫະພັນເພາະກາຍແຫ່ງຊາດລາວ ສພກລ ສ້າງຜົນງານເຂົ້າຮ່ວມແຂ່ງຂັນລາຍການນານາຊາດ ສາມາດຍາດໄດ້ເຈັດຫຼຽນຄຳ, ຫ້າຫຼຽນເງິນ ແລະ 16 ຫຼຽນທອງ. ໃນພິທີກໍໄດ້ມີການມອບຫຼຽນໄຊປະເພດຕ່າງໆ ແລະ ໃບຍ້ອງຍໍໃຫ້ຄະນະ ແລະ ນັກກິລາ. ໃນນັ້ນໄດ້ຮັບຫຼຽນໄຊແຮງງານຊັ້ນໜຶ່ງ ຈຳນວນຫົກສະຫາຍ, ຫຼຽນໄຊແຮງງານຊັ້ນສອງ ສີ່ສະຫາຍ, ຫຼຽນໄຊແຮງງານຊັ້ນສາມ ຫົກສະຫາຍ, ຫຼຽນກາແຮງງານ 11 ສະຫາຍ, ຜູ້ສະໜັບສະໜູນ ແລະ ນັກກິລາໄດ້ຮັບໃບຍ້ອງຍໍລັດຖະບານຈຳນວນເກົ້າສະຫາຍ, ຜູ້ສະໜັບສະໜູນ ແລະ ນັກກິລາໄດ້ຮັບໃບຍ້ອງຍໍກະຊວງສຶກສາທິການ ແລະ ກິລາຈຳນວນ 30 ສະຫາຍ, ຜູ້ສະໜັບສະໜູນ ແລະ ຄະນະຮັບຜິດຊອບໄດ້ຮັບໃບຍ້ອງຍໍສະຫະພັນກິລາເພາະກາຍແຫ່ງຊາດລາວຈຳນວນ 40 ສະຫາຍ.